ປັນອີກໜຶ່ງສະຖານທີ່ທ່ຽວຊົມ ແລະ ພັກຜ່ອນເນາະພີ່ນ້ອງ. ສຳລັບຈຸດນີ້ກໍຄືນ້ຳຕົກຈຳລອງ ຢູ່ກັບສະຖານທີ່ລາຟອເຣັສເນາະ ຂຶ້ນຢູ່ກັບບ້ານເວີນແທນ ເມືອງໄຊທານີ ນະຄອນຫຼວງວຽງຈັນ. ດຽວເຮົາຈະພາທ່ຽວຊົມກັບຄລິບວິດີໂອນີ້ເລີຍ. ສະແດງວ່າມີຫຼາຍກິດຈະກຳຢູ່ເດ້ພີ່ນ້ອງ. ສຸດຍອດເລີຍ ມີຂີ່ລົດຖີບ ມີເຄື່ອງຫຼິ້ນຂອງເດັກ. ເອົາ ໄປຕິດຕາມຮັບຊົມຕົວຈິງພີ່ນ້ອງ ພາຍໃນສະຖານທີ່ທ່ອງທ່ຽວຂອງເພິ່ນ ມີຫ້ອງນ້ຳໃຫ້ບໍລິການສຳລັບຈຸດນີ້ເນາະ. ຫ້ອງນ້ຳບໍລິການລູກຄ້າຟຣີ ຍິງຊາຍ. ລົງເຮືອພີ່ນ້ອງ ລົງເຮືອເບິ່ງ ຜູ້ໜຶ່ງ 80,000 ກີບ ຄ່າເຮືອໄປກັບວ່າຊັ້ນຕໍ່ໄປ. ຖ້າວ່າເຮົາໄປພາຍໃນສະຖານທີ່ເພິ່ນແລ້ວ ເຮົາຢາກໃຊ້ບໍລິການອັນໃດກໍຈັ່ງຈ່າຍເພີ່ມອີກຕ່າງຫາກວ່າຊັ້ນຕໍ່ໄປ. ອູ້ ເຮືອກຳລັງມາພຸ້ນ ກຳລັງຈະມາຮັບເຮົາລະວ່າຫັ້ນນະ. ກະບໍລິການລູກຄ້າແບບບໍ່ໄດ້ລໍຖ້າ ໜຶ່ງຄົນສອງຄົນເພິ່ນກະສົ່ງ ສຳລັບເຮືອເພິ່ນເນາະ. ໂອ້ ຮາວເພິ່ນເຮັດແບບລວດລາຍເລີຍເນາະ ຮາວຄັນໄດເພິ່ນ. ຟາກຕົງຂ້າມຂຶ້ນຢູ່ກັບບ້ານເວີນແທນພີ່ນ້ອງ. ສຳລັບຈຸດທີ່ເຮົາຢູ່ນີ້ກະອາດຈະເປັນບ້ານສົມສະໄໝມັ້ງ ຄິດວ່າ ຢູ່ຟາກນີ້ນີ້ເນາະ ເບື້ອງນີ້ນີ້ເນາະ. ອັນນີ້ກໍເປັນແພຂອງເພິ່ນ ຊຶ່ງຈະເຂົ້າໄປທຽບທ່າ ເຮືອຈະເຂົ້າມາທຽບແພຕົວນີ້. ໂອ້ ສາຍນ້ຳງື່ມພີ່ນ້ອງ ເຂດນີ້ກໍຖືວ່າກວ້າງຢູ່ເດ້ ສຳລັບນ້ຳງື່ມຢູ່ຈຸດໆນີ້ນີ້ເນາະ. ໂອ້ ຢູ່ທາງພຸ້ນກໍມີແພຂ້າມຟາກອີກຄືກັນເດ້ ສັງເກດເຮົາຫຼຽວເຫັນໄກໆພຸ້ນ ຮູ້ສຶກວ່າຈະມີແບບເປັນແພຮັບສົ່ງລົດລາຄົນໂດຍສານຂ້າມຟາກຝັ່ງຫັ້ນລະວະ. ຈຸດນັ້ນກໍຈະເປັນແພຂ້າມຟາກຂອງບ້ານເວີນແທນ. ມີຈັກລຳນຳກັນ? ເຮືອເຮົາວະ? ແມ່ນ. ເຮົາມີສາມລຳ ແຕ່ເຮົາຈະໃຊ້ແລ່ນສອງລຳ. ສອງລຳ ສະໄປກັບໄປກັບມາເນາະ. ແຕ່ຕອນນີ້ໃຊ້ລຳດຽວ. ເຮືອຂອງເພິ່ນກໍມີກ່ຽວກັບຊູຊີບໄວ້ບໍລິການນັກທ່ອງທ່ຽວ ຜູ້ໂດຍສານມານຳເຮືອນີ້ເນາະ. ເປັນເຄື່ອງຈັກຮອນດ້າ. ເບິ່ງຂັ້ນຕອນການຕິດ ການເດີນທາງ. ໂອ້ ມີສຽງເຄຍປະຊາສຳພັນ. ນີ້ຝີມືການທຽບທ່າ ມືອາຊີບຂອງກັບຕັນເຮືອ. ຊຶບ ນີ້ ນິ້ມບໍ່? ນັ້ນ ປັບເລີຍ ຮຽບຮ້ອຍ. ເອົາ ຂຶ້ນບາດນີ້ ເອົາ ຕິດຕາມຮັບຊົມນຳກັນພີ່ນ້ອງເອີຍ ເພິ່ນຈະມີອັນໃດໃຫ້ເບິ່ງ ໃຫ້ກິດຈະກຳໃຫ້ຫຼິ້ນອີກເທື່ອໜຶ່ງ. ໂອ້ ທາງຂຶ້ນກໍເປັນຂັ້ນໄດ ຄ້າຍໆເປັນຮູບຕົ້ນໄມ້ເນາະ ສີຂາວ. ງາມເລີຍ. ນີ້ເບິ່ງວິວຈຸດນີ້ນີ້ກ່ອນ ທາງຂຶ້ນຂອງເພິ່ນ ຂັ້ນໄດ. ໂອ້ ເຕັມໄປດ້ວຍຕົ້ນໄມ້ ຮົ່ມລື່ນພີ່ນ້ອງ ເຢັນ. ມີກາງເຕັນ ມີຕຸ້ມ ມີເຕັນອີກ. ສຸດຍອດເລີຍ. ປູທາງຢາງຮຽບຮ້ອຍ. ອັນນີ້ແມ່ນແຜນທີ່ຈຸດທີ່ວ່າໄປທ່ຽວຊົມ. ໂອ້ ເຢັນພີ່ນ້ອງ ບັນຍາກາດດີ. ຈຸດນີ້ກໍເປັນອີກໜຶ່ງສະຖານທີ່ທ່ອງທ່ຽວພັກຜ່ອນ ຫຼືວ່າເຮັດກິດຈະກຳເດີນປ່າ ຫຼືວ່າເພິ່ນຈະມີລົດແບບລົດຖີບໃຫ້ເຊົ່ານະພີ່ນ້ອງ ມີບໍລິການເນາະ ມີລົດຖີບບໍລິການ. ວ່າທ່ານໃດທີ່ວ່າມີຄວາມຕ້ອງການຢາກປັ່ນຈັກກະຍານ ປັ່ນລົດຖີບ ດຽວເຮົາຈະຍ່າງໄປຕາມທຳມະຊາດນີ້ກ່ອນ ຄືວ່າດີ ແຕ່ວ່າເພິ່ນກໍມີລົດກອບໃຫ້ເດ້ພີ່ນ້ອງ ລົດກອບບໍລິການຮັບສົ່ງໄປເຖິງຈຸດທີ່ວ່າທ່ຽວຊົມອີກເທື່ອໜຶ່ງພາຍໃນຫັ້ນ ແຕ່ວ່າເຮົາຕ້ອງການແບບຍ່າງຊົມປ່າໄປນຳເດ້ ເອົາບັນຍາກາດໃຫ້ທຸກທ່ານໄດ້ຮັບຊົມໄປນຳ ກໍໄດ້ຍ່າງເອົາວິວໜ້ອຍໜຶ່ງສາກ່ອນ ເພາະວ່າມັນກະບໍ່ໄກພໍເທົ່າໃດເນາະ ໃກ້ໆ ນີ້ ເຮົາຫຼຽວຜ່ານຕົ້ນໄມ້ໄປນີ້ກໍຈະເຫັນຈຸດທີ່ວ່າເພິ່ນພັກຜ່ອນຫັ້ນເນາະ. ນີ້ພີ່ນ້ອງເອີຍ ໂຕນີ້ແມ່ນສະໜາມຂອງລົດຖີບມັ້ງນີ້. ບ່ອນທີ່ວ່າເປັນ ເຮັດໃຫ້ເອົາລົດຖີບມາແລ່ນທາງຄື້ນ. ເພິ່ນເຮັດເປັນຄື້ນລະນາດໄປຫັ້ນ ສຳລັບອອກກຳລັງກາຍ ຈະເປັນປູຢາງໃຫ້ໄປລອບໆເລີຍ. ໂອ້ ລອບໆສະນ້ຳໄປທາງພຸ້ນ. ໂອ້ ບໍ່ທຳມະດາ ກວ້າງຂວາງ. ດຽວເຮົາຈະຍ່າງໄປລອບໆທາງຟາກຝັ່ງເບື້ອງນັ້ນເບິ່ງກ່ອນວ່າມີອັນໃດແດ່ ເປັນກ່ຽວກັບຮ້ານອາຫານ. ຖ້າວ່າກ່ຽວກັບແບບຂີ່ສະລິງຫັ້ນກໍມີເດ້ພີ່ນ້ອງ. ເພິ່ນຈະນຳສົ່ງ ແຕ່ວ່າກໍອາດຈະໄດ້ເພີ່ມເປັນລາຄາອີກ ແຕ່ວ່າຍັງບໍ່ແນ່ໃຈວ່າຈັກເປັນລາຄາໃດ. ພາຍໃນນີ້ມີຫຼາຍກິດຈະກຳຢູ່ເດ້. ໂອ້ ອັນນີ້ກໍເບິ່ງ ເຂົ້າໄປເບິ່ງກ່ອນພີ່ນ້ອງເອີຍ ເພິ່ນເຮັດກ່ຽວກັບອັນໃດບໍ່ຢູ່ໃນນີ້ເນາະ ພາຍໃນນີ້. ໂອ້ ເຮັດຄືອັນກະໂປະໝາກພ້າວນີ້ແຫຼະ ງ່ວມຢູ່. ໂອ້ ເດ້ ເພິ່ນໂຊອຸປະກອນທຸກຢ່າງເຮັດຈາກໄມ້ໄຜ່ທັງນັ້ນ. ອໍ ຝີມືແປກອີກຈັ່ງໜຶ່ງເນາະ. ປະຫວັດຄວາມເປັນມາຂອງບ້ານເວີນແທ່ນຕ່າງໆ ເພິ່ນຈະຈາລຶກໄວ້ໃນນີ້ເລີຍ. ກ່ຽວກັບປະຫວັດຄວາມເປັນມາຂອງບ້ານເວີນແທ່ນເນາະ. ສວນດອກເຜິ້ງ. ປາດໂທ້ ກຳແພງຫີນລ້ອມຮອບ. ໂອ້ ເພິ່ນກໍເອົາຂຶ້ນປະຕິດປະຕໍ່ກັນໄດ້ຢ່າງສວຍງາມເດ້ ສຳລັບກຳແພງຫີນອ່ອນ ເອົາຫີນຕໍ່ກັນ. ງາມ ງາມ. ເບິ່ງທາງອັນຫຼັງກຳແພງກ່ອນແປັບໜຶ່ງ. ໂອ້ ຊື່ຈຶດເລີຍເນາະ ເຂົາເຈົ້າເຮັດໄດ້ລະອຽດລະອໍອີ່ຫຼີ ກຳແພງຫີນພຸ້ນນະ. ວ້າ ງາມຂອງເພິ່ນຢູ່ເດ້. ເຄື່ອງອອກກຳລັງກາຍມີຄົບສຳລັບຈຸດນີ້ເນາະ. ສາມາດພັກຜ່ອນໄດ້ ຮົ່ມລື່ນ ເຢັນສະບາຍ ຮົ່ມໄມ້ຫຼາຍ ອາກາດດີ ເໝາະແກ່ການມາພັກຜ່ອນ. ຢູ່ແຕ່ໃນເມືອງ ຢູ່ແຕ່ນຳລົດນຳລາ ຄວັນລົດຄວັນລາຫຼາຍ ຮ້ອນເອົ້າພີ່ນ້ອງ. ອອກມາສູດບັນຍາກາດກ່ຽວກັບສະຖານທີ່ຮົ່ມລື່ນປ່າໄມ້ແບບນີ້ນີ້ກໍດີໄປອີກຈັ່ງໜຶ່ງ. ສົດຊື່ນໄປ ຄາຍຄຽດໄປນຳ. ກໍເປັນພຽງເອົາບັນຍາກາດໃຫ້ທຸກທ່ານໄດ້ຕິດຕາມ ແລ້ວກໍຮັບຮູ້ອີກເທື່ອໜຶ່ງເນາະ. ຮັບຮູ້ເບິ່ງກ່ຽວກັບຢູ່ຈຸດນີ້ກໍມີອັນນັ້ນອັນນີ້ ຈັ່ງຊີ້ຈັ່ງຊັ້ນຫັ້ນນະ. ກໍເລີຍເອົາບັນຍາກາດໃຫ້ທຸກທ່ານໄປເບິ່ງໄປນຳ ແຕ່ລະຈຸດແຕ່ລະບ່ອນ. ອັນນີ້ພໍ່ຕູ້ເພິ່ນເກັບໃບໄມ້ ເປັນຄົນສວນຂອງເພິ່ນນັ້ນເອງ. ຈຸດນີ້ກໍເປັນຈຸດທີ່ວ່າໃຫ້ເດັກຫຼິ້ນ ມີຂອງຫຼິ້ນໃຫ້ລູກໃຫ້ຫຼານຫຼິ້ນນຳເດີພີ່ນ້ອງ. ກະບໍ່ແມ່ນສະເພາະພາຍໃນເຮົາເນາະ ອາດຈະມີຊາວຕ່າງຊາດແດ່ ເພິ່ນກໍພາລູກພາຫຼານມາຫຼິ້ນ. ເພິ່ນກໍໃຫ້ຄວາມສົນໃຈກັບສະຖານທີ່ນີ້ບໍ່ໜ້ອຍຄືກັນ. ກ່ຽວກັບລົດຖີບມີບໍລິການ ມີລົດຖີບໃຫ້ບໍລິການ ສຳລັບທ່ານໃດມັກປັ່ນຈັກກະຍານ ປັ່ນລົດຖີບ. ຈຸດນີ້ກໍແມ່ນເປັນແບບຮ້ານອາຫານເນາະ ຮ້ານອາຫານຂອບໃຈເດີ ເພິ່ນວ່າ ຮ້ານອາຫານຂອບໃຈເດີ. ຈຸດນີ້ເນາະ ຖ້າວ່າທ່ານໃດຢາກເມື່ອຍຍ່າງເມື່ອຍຫຼິ້ນ ແລ້ວກໍມາພັກຜ່ອນ ແລ້ວກິນນ້ຳກິນອາຫານໄດ້ຈຸດນີ້. ນີ້ຈຸດນີ້ຄືລົດຖີບໃຫ້ເຊົ່າ ຄັນເທົ່າໃດ? ອັນນີ້ຄັນລະແສນ. ຕົວນີ້ຄັນລະແສນ. ໂດຍ ອັນນັ້ນແມ່ນຄັນໜຶ່ງ 40,000. ໂອ້ ມີຫຼາຍລາຄາເນາະ. ແມ່ນ. ອັນນີ້ມັນຂີ່ລົງລຸ່ມໄດ້. ໂອ້ ເລີ່ມຕົ້ນທີ່ 40,000 ມີສອງລາຄາ ສຳລັບລົດຖີບເນາະ. ລຸ້ນນີ້ກໍ 40,000 ເນາະ ມີ 400,000 ກັບ 100,000 ກັບ 100,000 ວ່າຊັ້ນເຖາະໄປ ສຳລັບລາຄາຂອງຄ່າເຊົ່າລົດຖີບຂອງເພິ່ນ. ນີ້ສະຖານທີ່ນັ່ງພັກຜ່ອນຖືວ່າສຸດຍອດເລີຍ. ອາກາດດີ ແຂກເພິ່ນກໍມາກິນອາຫານ ແລ້ວກໍຊົມວິວໄປນຳ. ມີສະນ້ຳ ມີໜອງນ້ຳ. ໂອ້ ສຸດຍອດເລີຍພີ່ນ້ອງ. ອາກາດດີ ສຳລັບຢູ່ພາຍໃນຣາຟອເຣັດ. ໄປທາງນີ້ເພິ່ນບອກເດ້. ເພິ່ນບອກວ່າໄປທາງນີ້ວ່າຊັ້ນເດ້. ຊີ້ປ້າຍບອກ ລູກສອນບອກ ພີ່ນ້ອງເອີຍ. ໄປ ນຳໄປເບິ່ງກ່ອນ ເພາະວ່າເພິ່ນຊີ້ບອກວ່າໄປທາງນີ້ ມັນມີອັນໃດແດ່ເນາະບາດນີ້. ອັນນີ້ແມ່ນທາງຂຶ້ນສຳລັບລົດຖີບແລ່ນ ໂດດເຢິງໆໆໄປ. ຄືຊິມ່ວນຢູ່ດອກ ແຕ່ວ່າຕ້ອງເປັນບັນຍາກາດຕອນແລງ ຖ້າວ່າເຮົາເອົາມາຂີ່ລົດຖີບຫັ້ນເນາະ ຈັ່ງຊິເໝາະສົມ ຈັ່ງບໍ່ຮ້ອນຫັ້ນນະ. ເພິ່ນຊີ້ລູກສອນມາ ດຽວນຳໄປເບິ່ງກ່ອນ. ທີ່ເຮົາເຫັນເມື່ອກີ້ນີ້ ສ່ວນຫຼາຍກໍແມ່ນຊາວຕ່າງຊາດພີ່ນ້ອງ ເພິ່ນມາພັກຜ່ອນ ມາທ່ຽວຊົມ ທ່ຽວຫຼິ້ນ ເຮັດກິດຈະກຳ ປ່ຽນບັນຍາກາດອອກຈາກໃນເມືອງ ແລ້ວກໍມາທ່ຽວນຳ ສູດບັນຍາກາດບໍລິສຸດຢູ່ນຳປ່າດົງພົງໄພພີ້ແຫຼະ ກັບສະຖານທີ່ທີ່ເພິ່ນຈັດໃຫ້ພີ່ນ້ອງ. ເດ້ ເພິ່ນຊີ້ລູກສອນບອກໃຫ້ເຮົາມານີ້ ນີ້. ໂອ້ ໄດ້ຍິນສຽງຫຍັງບໍ່ພີ່ນ້ອງ? ສຽງນ້ຳຕົກນະຫັ້ນນະ. ສົງໄສເພິ່ນຈະແບບເຮັດເປັນແບບນ້ຳຕົກຈຳລອງນີ້ແຫຼະ. ດຽວເຮົາເຂົ້າໄປເບິ່ງໃກ້ໆອີກເທື່ອໜຶ່ງ. ແຜ່ນຊີມັງເຮັດເປັນທາງຍ່າງ. ເດ້ ເປັນນ້ຳຕົກແທ້ໆ ໄດ້ຍິນສຽງຈາກໆຢູ່ພຸ້ນ. ສຸດຍອດເລີຍ. ມີຮອດປາຄາບອີກ. ໂອ້ ເດັກນ້ອຍຊິມັກແຮງແຫຼະກັບປາຄາບອະ. ເດ້ ໂອ້ ມີຄວັນວ່າ. ນີ້ ຢູ່ມຸມໃດແຈໃດກໍມີ. ໂອ້ ແບບເປັນນ້ຳພຸ ລະອອງອາຍຂຶ້ນມາຈາກນ້ຳ. ສຸດຍອດບໍ່ພີ່ນ້ອງ? ໂອ້ ງາມໆ. ໂອ້ ໜາວ ເຢັນຈົນເກືອບໜາວ. ປ່າຂອງເພິ່ນນະ ນີ້. ໂອ້ ແມ່ຕູ້ນີ້ກໍພາຫຼານມາຫຼິ້ນພຸ້ນນະ. ປານະ ຫຼາຍຫຼາກມາກສີ ສີໃດກໍມີ ປາສວຍງາມ. ໂອ້ ນ້ຳໃສຈົນຫຼຽວເຫັນໝົດທຸກສິ່ງຢູ່ໃນພື້ນນ້ຳເນາະພີ່ນ້ອງ. ເອົາ ນັ່ງດີໆເດີບັກຫຼ້າເອີຍ ຫົວສັກລົງຫັ້ນເດ້. ໂອ້ ນັ່ງດີໆເດີ ຈັກໜ້ອຍຫົວສັກລົງໄປຫັ້ນເດີຫັ້ນ. ລະວັງຢູ່ຫົວສັກລົງໄປເດີລູກເອີຍ. ເພິ່ນກະອອກໄອເດຍໄດ້ດີ. ພາຍໃນຫັ້ນກໍສາມາດຍ່າງເຂົ້າໄປຖ່າຍຮູບໄດ້. ໂອ້ ລະອອງອາຍນ້ຳພິວເລີຍ ປານປະເຊີນກັບທຳມະຊາດເລີຍກໍວ່າໄດ້ແຫຼະ. ປານີ້ກໍສວຍງາມ. ໄປ ຍ່າງລອບໆມາທາງດ້ານນີ້ອີກເບິ່ງກ່ອນບາດນີ້ ມາອີກຟາກຝັ່ງໜຶ່ງເບິ່ງກ່ອນ. ໂອ້ ທາງຍ່າງເພິ່ນກໍເຮັດເປັນຕາໜ່າງເຫຼັກກັນລື່ນໄດ້ດີ. ທ່ຽວມາທາງດ້ານນີ້ບາດນີ້ ທາງເບື້ອງນີ້ກໍມີຄືກັນສຳລັບປາ. ໂອ້ ຫຼາຍແທ້ໆປານີ້ ນີ້. ໂອ້ ພຸ້ນ ມີຮອດອັນອາຍຫ່ວຍໆອອກມາທາງງ່າໄມ້ພຸ້ນ. ເປັນຫຍັງລະບາດນີ້ ຄ້າຍໆຜັກ. ໂອ້ ຄ້າຍໆຫອມປ້ອມຫອມລາບອັນໃດໜຶ່ງນີ້ລະບໍ ຫຼືວ່າຜັກນອກບໍ? ສຸດຍອດເລີຍພີ່ນ້ອງ. ນີ້ ຈຸດນີ້ຫຼາຍຄົນບໍ່ພາດສຳລັບຈຸດໆນີ້ນະເນາະ ຖ່າຍຮູບເປັນທີ່ລະລຶກໄວ້. ສວຍງາມ. ທາງດ້ານບົນກໍເປັນແບບຫີນຍ້ອຍຊັ້ນເດ້ ເພິ່ນເຮັດນະ. ເອົາ ຖອຍອອກມາເບິ່ງລວມໆບາດນີ້ເດ້ ກໍຈະມີແຕ່ຈຸດນີ້ເນາະ ທີ່ເຮົາເຂົ້າໄປເມື່ອກີ້ນີ້. ຈຸດນີ້ມາຟາກຝັ່ງງືມເບື້ອງນີ້ກໍຂຶ້ນຢູ່ກັບບ້ານເວີນແທ່ນແຫຼະພີ່ນ້ອງເອີຍ ເມືອງໄຊທານີ ນະຄອນຫຼວງວຽງຈັນ. ສະຖານທີ່ທ່ອງທ່ຽວ ເຮັດກິດຈະກຳເດີນປ່າ ພັກຜ່ອນ ສູດບັນຍາກາດທຳມະຊາດໂດຍຕົງເລີຍແຫຼະ. ທຳມະຊາດສວຍງາມ ໜ້າມາທ່ຽວພີ່ນ້ອງເອີຍ. ຊ່ວງນີ້ກໍຢູ່ໃນຊ່ວງທ້າຍເດືອນທັນວາ ສົ່ງທ້າຍເດືອນ ແລ້ວກໍສົ່ງທ້າຍປີຄືກັນ ສຳລັບຄລິບນີ້ເນາະ. ຢູ່ທ້າຍປີ 2025 ຊ່ວງທ້າຍເດືອນທັນວາ ອີກບໍ່ກີ່ມື້ກໍຈະຕ້ອນຮັບປີໃໝ່ສາກົນ ຍ່າງເຂົ້າສູ່ປີ 2026 ໃນອີກບໍ່ກີ່ມື້ນີ້ເນາະ. ເອົາບັນຍາກາດ ເລັກໆນ້ອຍໆ ມາໃຫ້ທຸກທ່ານໄດ້ເບິ່ງ ແລ້ວກະໄດ້ຮູ້ ເທື່ອວ່າ ບາງເທື່ອວ່າມີບາງທ່ານຢາກມາສຳຜັດດ້ວຍຕົວຈິງເນາະ ດ້ວຍຕົວເອງ ກະສາມາດມາໄດ້ ຊຶ່ງກະທາງເຂົ້າມາກະເຂົ້າມາທາງບ້ານປາກຊາບ. ດຽວຊ່ວງທ້າຍຂ້າພະເຈົ້າຈະພາໄປເບິ່ງຈຸດທາງເຂົ້າອີກເທື່ອໜຶ່ງ ສຳລັບເສັ້ນທາງທີ່ເຮົາຈະເດີນທາງມາເນາະ ບາງເທື່ອມີບາງທ່ານອາດຈະບໍ່ທັນໄດ້ຮູ້ ສຳລັບຈຸດນີ້ເນາະ ມາທາງບ້ານປາກຊາບ ດຽວເຮົາຈະພາໄປເບິ່ງຊ່ວງທ້າຍຄລິບອີກເທື່ອໜຶ່ງວ່າທາງເຂົ້າຈຸດໃດກັນແທ້. ໂອ້ ສຳລັບຈຸດນີ້ຈະເປັນແຄມງື່ມເນາະ ເພິ່ນກໍມີລານໃຫ້ ໂອ້ ກວ້າງຂວາງເລີຍ ສຳລັບຈຸດນີ້ນີ້ເດ້ ເພິ່ນເຮັດລານໄປກັບຕົ້ນໄມ້ເລີຍ. ບັນຍາກາດແຄມງື່ມ ສຸດຍອດເລີຍພີ່ນ້ອງເອີຍ. ບັນຍາກາດດີ ມີເຕັນພ້ອມ ກາງເຕັນພ້ອມຮຽບຮ້ອຍ. ເອົາ ກັບໄປສາກ່ອນພີ່ນ້ອງ. ດຽວໄປເບິ່ງຈຸດເຂົ້າມາອີກເທື່ອໜຶ່ງພີ່ນ້ອງ ທາງເຂົ້າ ເຮົາຈະພາທ່ຽວຊົມທາງເຂົ້າອີກເທື່ອໜຶ່ງ ທ້າຍຄລິບ. ໂອ້ ພຸ້ນນະ ອົດຖ່າຍບໍ່ໄດ້ ນີ້ທ່າເຮືອເພິ່ນ. ສຳລັບເຮົາອອກຈາກບ້ານປາກຊາບມາ ມາເຖິງຈຸດນີ້ແລ້ວກະ ເພິ່ນຈະມີເດີ່ນຈອດລົດໃຫ້ເດ້ພີ່ນ້ອງ. ໄດ້ສັງເກດເບິ່ງລົດນັກທ່ອງທ່ຽວທີ່ວ່າເພິ່ນມາ ເພິ່ນຈະຈອດໄວ້ນີ້ເນາະ. ຫຼັງຈາກເພິ່ນຈອດໄວ້ນີ້ແລ້ວກະ ເບື້ອງຊ້າຍມື ສັງເກດຈະເຫັນເປັນປ້າຍຂອງລາຟອເຣັດເນາະ ກະຍ່າງເຂົ້າໄປພາຍໃນແລ້ວກະມີຄ່າບໍລິການ 80,000 ກີບ ສຳລັບຂີ່ເຮືອຂ້າມຟາກໄປກັບເນາະ ຜູ້ໜຶ່ງ 80,000 ກີບ. ທາງດ້ານເຂົ້າກໍຢູ່ປະມານນີ້ ສ່ວນໄປທາງນັ້ນກໍໄປທາງບ້ານສົມສະໄໝ ທາງດ້ານໜ້າທີ່ເຮົາເຫັນຫັ້ນເນາະ ຈະມີແມ່ຄ້າຂາຍຂອງລິມທາງແດ່ເດ້ ຈຸດນີ້ນະ ຢູ່ບ່ອນທາງອອກທາງເຂົ້າ ລານຈອດລົດເພິ່ນນີ້ແຫຼະເນາະ. ກໍຢູ່ປະມານນີ້ເນາະພີ່ນ້ອງ. ເອົາບັນຍາກາດໃຫ້ທຸກທ່ານຕິດຕາມຮັບຊົມພີ່ນ້ອງເອີຍ. ສະຖານທີ່ທ່ອງທ່ຽວພັກຜ່ອນ ຢູ່ໃນພື້ນທີ່ຂອງເມືອງໄຊທານີ ກໍເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂອບໃຈ ສະບາຍດີ.